ສະບາຍດີເພື່ອນໆ ມື້ນີ້ກໍລົງສວນຄືເກົ່າເນາະ ແລ້ວກໍຈະມາຖ່າຍໃຫ້ເບິ່ງວ່າໃນສວນເຮົາມີຜັກຫຍັງແດ່ ເພາະວ່າມີເພື່ອນໆບາງທ່ານຢາກຮູ້ວ່າເຮົາປູກຫຍັງແດ່. ອັນນີ້ຊິເປັນໝາກແຕງເຮົາລົງໃໝ່ເນາະ ລົງໃໝ່ມື້ວານນີ້. ອັນນີ້ຈະເປັນໝາກແຕງ ໄດ້ສອງຄູ່ແລ້ວ. ອັນນີ້ຈະເປັນຜັກບົ້ງ ມີຜັກບົ້ງ ຜັກບົ້ງເຮົາກຳລັງຂຶ້ນເນາະ. ຜັກບົ້ງເຮົາມີສອງໜ່າ ຜັກບົວ ຜັກບົວຫາກະລົງໃໝ່ນີ້. ນີ້ກະເປັນຜັກບົ້ງ ສ່ວນຫຼາຍເຮົາຈະປູກຜັກບົ້ງເນາະໃນສວນເຮົາ ເພາະວ່າຜັກບົ້ງຫັ້ນເຈົ້າຂອງເອງກະມັກ ແລ້ວກະສ່ວນຫຼາຍກະລູກຄ້າກະສັ່ງຫຼາຍ. ອັນນີ້ຈະເປັນຜັກບົວ ຜັກບົວເຮົາໄດ້ໜ່າດຽວ ຜັກບົວ ເບ້ຍຜັກສະຫຼັດເນາະ ຜັກສະຫຼັດນີ້ບໍ່ທັນໄດ້ລົງໜ່າຊ້ຳ ບໍ່ທັນໄດ້ປູກ ເພາະວ່າເບ້ຍມັນໜ້ອຍດຽວ ປູກຄືຊິບໍ່ໄດ້ເຕັມໜ່າ. ອັນນີ້ຈະເປັນໜ່າຜັກຫອມ ຫາກະປູກຄືກັນ. ຜັກຫອມກະຈະມີຜັກຫອມ ອັນນີ້ຜັກຄາທອງ ຜັກຄາທອງ ຫອມປົ່ນ ໄປຊັ້ນ ປູກພໍໄດ້ກິນເນາະ. ອັນນີ້ເປັນຕົ້ນມະເຂືອສົ້ມ. ເບ້ຍສະຫຼັດເຮົາພວມແຕກ. ອັນນີ້ເບ້ຍຜັກເຮົາຊິປູກລົງໜ່າໃໝ່ອີກມື້ອື່ນ. ຜັກຂະແຍງ ມີຜັກຂະແຍງນຳເດີພີ່ນ້ອງ. ໝາກພິກເຮົາລົງໄວ້ ບໍ່ທັນໄດ້ໃສ່ຝຸ່ນຊ້ຳ ບໍ່ທັນໄດ້ໄປອະນາໄມຄອກເປັດ. ນີ້ກະເປັນຕົ້ນບວບ ຕົ້ນບວບລົງໃໝ່. ມີຜັກກາດເຮົາເນາະ ຜັກກາດນີ້ກະມີໂຕດອກແລ້ວ ໂຕບໍ່ທັນໄດ້ດອກ. ຜັກກາດເນາະ ມີຕົ້ນບົວລະພາ. ນີ້ຈະເປັນຕົ້ນບົວລະພາ ຕົ້ນບົວລະພາ. ອັນນີ້ມະເຂືອເຮົາເນາະ ມະເຂືອກິນກັບປົ່ນ ມະເຂືອເປາະ. ຕົ້ນບວບເຮົາ ຕົ້ນບວບທີ່ປູກໃຫຍ່ແລ້ວ. ອັນນີ້ຜັກກາດເຮົາເນາະ ຜັກກາດເຮົາລົງໃໝ່ ຕ້ອງໄດ້ປົກ ແດດແຮງຫຼາຍ. ຜັກກາດລົງໃໝ່ອັນນີ້. ສວນເຮົາກະບໍ່ກວ້າງເນາະ. ບໍ່ກວ້າງປານໃດ. ພໍໄດ້ອອກກຳລັງກາຍຢູ່ແຕ່ເຊົ້າ ຕື່ນແຕ່ເຊົ້ານີ້ປະມານ 4 ໂມງ 5 ໂມງ 5 ໂມງປາຍຈຶ່ງແລ້ວເນາະ ຫົດສວນ. ຜັກອີ່ຕູ່ ມີຕົ້ນບັກນັດພ້ອມເດີພີ່ນ້ອງ. ສິງໄຄ. ສວນເຮົາກໍບໍ່ກວ້າງ ບໍ່ກວ້າງ ແຖມຍັງມີຕົ້ນດອກແຄອີກເດີພີ່ນ້ອງ ບໍ່ໄດ້ກິນກັບປົ່ນ ນີ້ ຫຼົ່ນມາແລ້ວ ໄດ້ເກັບທຸກມື້ເດ້ນີ້ ຢູ່ຂອງ ຢູ່ຂ້າງເຮືອນ ຫຼົ່ນມາໃສ່. ສວນເຮົາກໍມີສ່ຳນີ້ເນາະ ຂອບໃຈເນາະເພື່ອນໆທີ່ຢາກຮູ້ ທັກທາຍເຂົ້າມາ ທັກທາຍເຂົ້າມາຫາເຮົາ ເຮົາກໍຍິນດີກັບເພື່ອນໆທີ່ທັກທາຍເຂົ້າມາເນາະ ທັກທາຍເຂົ້າຫາກັນ. ມີຫຍັງກະທັກທາຍເຂົ້າມາລົມກັນໄດ້ເນາະ ເຮົາກະລົງສວນທຸກມື້. ບາຍບາຍ.